ສະບາຍດີ ມາພົບກັບແອັດເຊັ່ນເກົ່າເຊັ່ນເຄີຍຢູ່ໃນຊ່ອງຄຣິບໂຕເອີນ. ມື້ນີ້ແອັດຈະພາທຸກຄົນມາເບິ່ງການອັບເດດໄວລາສີແບບໃໝ່ເນາະ, ວິທີການຫຼິ້ນ ແລະ ເງິນລາງວັນແບບໃໝ່ ນັບວັນທີ 24 ມິຖຸນາ 2025 ເປັນຕົ້ນໄປເນາະ, ເຊິ່ງເພິ່ນໄດ້ມີການອັບເດດການຫຼິ້ນເນາະ ແລະ ການລາງວັນມາໃໝ່ເນາະ. ຖືວ່າງ່າຍກວ່າເດີມເນາະທຸກຄົນເນາະ. ໂອເຄເນາະ, ໃຫ້ທຸກຄົນເບິ່ງຄລິບນີ້ແຕ່ຕົ້ນຈົນຈົບເລີຍ ເພື່ອຈະບໍ່ພາດລາຍລະອຽດຕ່າງໆເນາະ. ໃຫ້ທຸກຄົນເປີດແອັບອິນຊີຮັບຂອງຕົວເອງຂຶ້ນມາເລີຍເນາະທຸກຄົນ. ຫຼັງຈາກນັ້ນໃຫ້ທຸກຄົນກົດມາທີ່ໜ້າຫຼັກເນາະ, ເລືອກມາທີ່ແນະນຳໝູ່ເນາະ, ໃຫ້ທຸກຄົນໃສ່ລະຫັດນີ້ເນາະ 2096473478 ໃສ່ຕາມແອັດເລີຍເນາະ. ເວລາທີ່ທຸກຄົນໃສ່ເນາະ, ເວລາທີ່ຊື້ເລກເນາະ ຈະໄດ້ຮັບເງິນຄືນ 10 ເປີເຊັນເນາະ. ຊື້ເລກຜ່ານອິນຊີເພ ຫຼືວ່າວໍເລັດເນາະ ຈະໄດ້ຮັບເງິນຄືນ 20 ເປີເຊັນເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນກົດຕົກລົງເນາະ. ໂອເຄ ໃຜທີ່ໃສ່ລະຫັດນີ້ ຂໍໃຫ້ທຸກຄົນໄດ້ເຮັງເນາະ, ໄດ້ເຮັງລວຍໂຊກໝານເນາະ. ຫຼັງຈາກນັ້ນກົດມາທີ່ຊື້ເລກເນາະ, ຈະມີຕາຕະລາງການອັບເດດເນາະທຸກຄົນເນາະ, ການອັບເດດ ຫຼືວ່າການຊື້ເນາະ ຂອງຫວຍລາສີເນາະ ທີ່ທຸກຄົນສາມາດອ່ານຕາມຕາຕະລາງນີ້ໄດ້ເນາະ. ສຳລັບວິທີການຫຼິ້ນກໍງ່າຍສຸດເນາະທຸກຄົນເນາະ, ເພາະວ່າແຕ່ກ່ອນເວລາທີ່ເຮົາຊື້ເລກຫົກໂຕ ຫຼືວ່າບວກລາສີ ຈະຊື້ແຕ່ຮູ 5,000 ຂຶ້ນໄປ ຫຼືວ່າປອງ 5,000 ເນາະ, ແຕ່ວ່າດຽວນີ້ສາມາດຊື້ປອງ 1,000 ກີບຂຶ້ນໄປໄດ້ແລ້ວເນາະທຸກຄົນເນາະ. ແຕ່ວ່າລາງວັນກໍມີການອັບເດດປັບປຸງລົງມາເນາະ ສຳລັບລາງວັນເນາະທຸກຄົນເນາະ. ສຳລັບຕາມນີ້ເນາະທຸກຄົນເນາະ, ຕາຕະລາງດ້ານເທິງເນາະ ທຸກຄົນອາດຈະເຂົ້າໃຈແລ້ວເນາະ, ທຸກຄົນສາມາດອ່ານຕາມນີ້ເລີຍເນາະ. ຖ້າວ່າເຮົາຊື້ເລກຫົກໂຕເນາະ ກັບລາສີເນາະ, ເຮົາຈະລຸ້ນໄດ້ທັງໝົດເຈັດລາງວັນຕາມນີ້ເລີຍເນາະທຸກຄົນເນາະ. ສຳລັບທາງລຸ່ມເນາະ, ທາງລຸ່ມນີ້ເພິ່ນຈະໃຫ້ຊື້ແຍກໄດ້ເນາະ, ແຕ່ກ່ອນຈະຊື້ບໍ່ໄດ້ເນາະທຸກຄົນເນາະ. ອັບເດດລ່າສຸດຫຼັງໆນີ້ແມ່ນຊື້ບໍ່ໄດ້ເນາະ, ຫ້າໂຕ ສີ່ໂຕ ສາມໂຕ, ຫ້າໂຕ ສີ່ໂຕແມ່ນຊື້ບໍ່ໄດ້ເນາະ, ສ່ວນສາມໂຕແມ່ນຊື້ໄດ້ປົກກະຕິແຍກເນາະ. ແຕ່ວ່າມີການຫຼິ້ນມາເພີ່ມອີກເນາະທຸກຄົນເນາະ, ຖືວ່າໄດ້ດີສຸດໆເນາະ, ກໍຄືສາມາດຊື້ລາສີໄດ້ເນາະ, ຖືກລາສີແມ່ນໄດ້ໄປເລີຍເນາະທຸກຄົນ. ແຕ່ວ່າໃນທີ່ນີ້ເນາະ ເຮົາຕ້ອງຊື້ແຍກຕ່າງຫາກເນາະ. ສົມມຸດວ່າລາສີເນາະ ເຮົາຕ້ອງຊື້ແຍກຕ່າງຫາກ. ຖ້າວ່າເຮົາຊື້ລວມໆກັບເລກສອງໂຕ ສາມໂຕ ສີ່ໂຕ ຫ້າໂຕ ຫົກໂຕ ຖືກລາສີຈະບໍ່ໄດ້ເນາະທຸກຄົນເນາະ, ຕ້ອງຊື້ແຍກຕ່າງຫາກເນາະ ສຳລັບລາສີເນາະ ຈຶ່ງວ່າໄດ້ລາງວັນເນາະ. ສຳລັບວິທີການຊື້ ແອັດຈະສາທິດວິທີການຊື້ໃຫ້ເບິ່ງ. ສ່ວນໃນຕາຕະລາງໃຫ້ທຸກຄົນສາມາດມາອ່ານ ແລະ ທຳຄວາມເຂົ້າໃຈໄດ້ເນາະທຸກຄົນເນາະ. ອາດຈະມີວິທີການຊື້ ແລະ ລາງວັນຕາມນີ້ເລີຍເນາະທຸກຄົນເນາະ. ຂັ້ນຕ່ຳໃນການຊື້ແມ່ນ 1,000 ກີບແລ້ວເນາະ ຕອນນີ້ເນາະ, ເພາະວ່າເພິ່ນອັບເດດໃໝ່ແລ້ວເນາະ. ເຮົາມາເບິ່ງວິທີການຊື້ກັນເລີຍເນາະທຸກຄົນເນາະ. ສຳລັບຫົກໂຕເນາະ ເຮົາກໍກົດສະບອກນີ້ເນາະ ຄືເກົ່າເນາະທຸກຄົນເນາະ. ຫົກໂຕເນາະ ສົມມຸດວ່າເຮົາຊື້ເລກ ເຮົາຈະສາທິດງ່າຍໆເລີຍເນາະທຸກຄົນເນາະ, 11 22 35 ເນາະທຸກຄົນເນາະ, 35 ເນາະ. ເຮົາກົດເພີ່ມເນາະທຸກຄົນເນາະ, ກົດເພີ່ມແບບນີ້ ລາສີຈະມາເລີຍເນາະທຸກຄົນເນາະ, ລາສີຈະມາອັດຕະໂນມັດເລີຍເນາະ ນີ້ເນາະ ລາກາເນາະ. ແຕ່ເນາະ ເຮົາສາມາດປ່ຽນລາສີໄດ້ເນາະ ວ່າເຮົາຢາກໄດ້ລາສີຫຍັງທາງໜ້າ, ເຮົາກົດທີ່ລາສີນີ້ເລີຍເນາະ. ແລ້ວເຮົາ ສົມມຸດວ່າເຮົາຈະປ່ຽນຊວດ, ຊວດມັນຈະຂຶ້ນມາແບບນີ້ເນາະທຸກຄົນເນາະ, ສາມາດປ່ຽນລາສີໄດ້ເນາະ, ທັງໆທີ່ແຕ່ກ່ອນປ່ຽນບໍ່ຢາກໄດ້ເນາະທຸກຄົນເນາະ. ຕອນນີ້ເນາະ ໃນທີ່ນີ້ເນາະ ເຮົາຊື້ໄດ້ຫົກໂຕແລ້ວເນາະ, ຈະມີລຸ້ນທັງໝົດເຈັດລາງວັນເນາະ. ລາງວັນທີ່ເພິ່ນອັບເດດໃໝ່ເນາະທຸກຄົນເນາະ, ຊື້ລາສີບວກເລກຫົກໂຕ ຖືກຕົງ 1,000 ກີບ ຈະໄດ້ 500 ລ້ານເນາະທຸກຄົນເນາະ, ຕາມທີ່ຕາຕະລາງຫັ້ນເນາະ. ສຳລັບມູນຄ່າລາງວັນໃຫ້ທຸກຄົນເບິ່ງອີກຄັ້ງເນາະ, ສຳລັບມູນຄ່າລາງວັນເນາະ ຖືກແຕ່ລະຫົກໂຕເນາະທຸກຄົນເນາະ ຈະໄດ້ 400 ເນາະທຸກຄົນເນາະ, ຖືກແຕ່ຫົກໂຕໂຕນີ້ເນາະ, ເຮົາຊື້ 1,000 ກີບຈະໄດ້ 400 ເນາະ. ລາງວັນຂ້າງຄຽງໂຕນີ້ເນາະ ເວລາທີ່ເລກອອກເນາະ 11 22 35 ເລກອອກເນາະທຸກຄົນເນາະ, ແຕ່ວ່າເພື່ອນໆຊື້ 11 22 34 ຈະໄດ້ລາງວັນຂ້າງຄຽງເນາະ, 11 22 36 ຈະໄດ້ລາງວັນຂ້າງຄຽງເນາະ ແລະ ໄດ້ລາງວັນຕາງນັ້ນເນາະທຸກຄົນເນາະ. ບາດນີ້ຈະມີຫ້າໂຕໜ້າ ຫ້າໂຕທ້າຍເນາະທຸກຄົນເນາະ, ສີ່ໂຕໜ້າ ສີ່ໂຕທ້າຍເນາະ ຂອງເລກຫົກໂຕທີ່ເຮົາຊື້ ຈະມີລຸ້ນສູງສຸດແມ່ນເຈັດລາງວັນເນາະ ຕາມນີ້ເນາະທຸກຄົນເນາະ. ແຕ່ວ່າເລກຫ້າໂຕເນາະ ດຽວນີ້ເພິ່ນສາມາດຊື້ເລກຫ້າໂຕໄດ້ແລ້ວເນາະ, ຫ້າໂຕ ສີ່ໂຕ ຊື້ແຍກຕ່າງຫາກໄດ້ແລ້ວເນາະ. ຊື້ເລກຫົກໂຕມີລຸ້ນເຈັດລາງວັນເນາະ, ຫ້າຫຼັງ ຫ້າໜ້າເນາະທຸກຄົນເນາະ. ແຕ່ວ່າເຮົາຢາກຊື້ 5 4 3 2 ແຍກໄດ້ເນາະ, ໄດ້ລາງວັນຄືກັນເນາະທຸກຄົນເນາະ. ສົມມຸດວ່າເຮົາຢາກຊື້ເນາະ 11 22 ເນາະ 3 ເນາະທຸກຄົນເນາະ, ເຮົາສາມາດເພີ່ມເນາະ ກໍໄດ້ລາງວັນເຊັ່ນກັນເນາະ. ໃນທີ່ນີ້ເນາະ ໃນຫ້າໂຕນີ້ ເຮົາສາມາດໄດ້ລາງວັນສອງແບບ ສອງຮູບແບບເນາະທຸກຄົນເນາະ. ສົມມຸດວ່າເນາະ ເຮົາຊື້ເນາະ ຫ້າໂຕເລກເນາະ ຖືກເບິດ, ລາສີເຮົາກໍຖືກ ຫ້າໂຕເຮົາກໍຖືກ, ຈະໄດ້ລາງວັນອີກເນາະທຸກຄົນເນາະ, ຈະໄດ້ລາງວັນ 45 ລ້ານກີບເນາະທຸກຄົນເນາະ ໂຕນີ້ເນາະ. ຖ້າວ່າຖືກແຕ່ເລກຫ້າໂຕ ເລກເພີ່ມໂຊກນີ້ ກໍໄດ້ເງິນລາງວັນຄືກັນ ຈະໄດ້ 40 ລ້ານກີບເນາະ ຂັ້ນຕ່ຳຄື 1000 ກີບເນາະທຸກຄົນເນາະ. ຖືວ່າງ່າຍສຸດແລ້ວດຽວນີ້ເນາະທຸກຄົນເນາະ. ສີ່ໂຕກໍເໝືອນກັນເນາະ ຖ້າເປັນເລກສີ່ໂຕເນາະທຸກຄົນເນາະ 1122 ເນາະ ເລກສີ່ໂຕເນາະທຸກຄົນເນາະ. ຖ້າວ່າຖືກລາສີກັບເລກເພີ່ມໂຊກນີ້ເນາະ ຈະໄດ້ລາງວັນ 4 ລ້ານ 5 ເນາະ. ຖ້າວ່າຖືກແຕ່ເລກເພີ່ມໂຊກຕົວນີ້ເນາະທຸກຄົນ ຖືກແຕ່ເລກເພີ່ມໂຊກຕົວນີ້ເນາະ ຈະໄດ້ແຕ່ 4 ລ້ານກີບເນາະ. ສອງຄືກັນ ສາມຄືກັນເນາະທຸກຄົນເນາະ ບໍ່ວ່າຈະເປັນ ເລກສາມໂຕກໍຄືກັນເນາະທຸກຄົນເນາະ. ຖືກໄດ້ທັງລາສີ ແລະກະເລກເພີ່ມໂຊກຕົວນີ້ເນາະ ເຮົາຈະໄດ້ລາງວັນເນາະ. ຖ້າວ່າຖືກເພີ່ມໂຊກອັນດຽວກໍໄດ້ຄືກັນ ແຕ່ວ່າໄດ້ລາງວັນຫຼຸດລົງຕາມນີ້. ສິ່ງທີ່ໂອເຄສຸດກໍຄືເຮົາສາມາດຊື້ແຕ່ລາສີກໍໄດ້ເນາະທຸກຄົນເນາະ. ສົມມຸດວ່າເນາະ ເຮົາຢາກຊື້ລາສີແບບນີ້ ຊວດ ເຮົາກົດຊວດ ເຮົາກົດເພີ່ມແບບນີ້ກໍໄດ້ຄືກັນເນາະທຸກຄົນເນາະ. ມາເສັງເພີ່ມ ກົດເພີ່ມແບບນີ້ເນາະ ລາຄາເພີ່ມເນາະ ເພີ່ມ ເຮົາຈະໄດ້ລາງວັນ 1000 ແມ່ນ 7000 ກີບເນາະທຸກຄົນເນາະ. ຊື້ 1000 ແມ່ນ 7000 ກີບ ສາມາດຊື້ລາສີໄດ້ແຍກຕ່າງຫາກແບບນີ້ໄດ້ແລ້ວເນາະທຸກຄົນເນາະ. ຖືວ່າງ່າຍ ງ່າຍສຸດແລ້ວເນາະຕົວນີ້ເນາະ. ສຳລັບການຊື້ ຫຼືວ່າການສາທິດການຊື້ ອາດບໍ່ລະອຽດປານໃດເນາະ ໃຫ້ທຸກຄົນສາມາດທຳຄວາມເຂົ້າໃຈໄດ້. ແຕ່ວ່າວິທີການຊື້ກໍແບບດຽວກັນເນາະທຸກຄົນເນາະ ບໍ່ວ່າຈະເປັນສອງໂຕ ສາມໂຕ ສີ່ໂຕ ຫ້າໂຕ ຫົກໂຕເນາະ. ຖ້າວ່າຊື້ຫົກໂຕ ຈະໄດ້ລຸ້ນເຈັດລາງວັນຕາມທີ່ແອດບອກເນາະ. ຖ້າວ່າຢາກຊື້ແຍກຕ່າງຫາກຄືຫ້າໂຕເນາະ ສີ່ໂຕ ສາມໂຕກໍໄດ້ເນາະ. ຖືກລາສີບວກສີ່ໂຕ ຖືກລາສີບວກຫ້າໂຕ ຈະໄດ້ລາງວັນຕ່າງຫາກເນາະ. ຖ້າວ່າຖືກແຕ່ເລກເພີ່ມໂຊກ ຈະໄດ້ລາງວັນອີກຕ່າງຫາກເນາະທຸກຄົນເນາະ. ສຳລັບໃຜໆບໍ່ເຂົ້າໃຈ ສາມາດຄອມເມັນໃຕ້ຄລິບນີ້ໄດ້ເນາະທຸກຄົນເນາະ. ກ່ອນຈາກກັນໄປ ຂໍຄົນໜຶ່ງໄລ ໜຶ່ງແຊ ຫຼືວ່າໜຶ່ງຊັບສະໄຄຣບ໌ ເພື່ອເປັນກຳລັງໃຈ ແລະ ຢ່າລືມກົດກະດິ່ງ ເພື່ອເປັນການແຈ້ງເຕືອນທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງໃນຊ່ອງຂອງເຮົາເນາະ. ຂໍຂອບໃຈ.